າຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄົນ ຫຼືວ່າຊິເປັນ FC ທາງຝັ່ງໄທ ຝັ່ງລາວ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວຈັນ ລາຍການຮັກຂ້າມໂຂງອີກແລ້ວພໍ່ແມ່ພີ່ນ້ອງ. ໂດຍ ກັບມາພົບມາພໍ້ກັນອີກຄືເກົ່າຄືເດີມເນາະ ເຕີມພະລັງທຸກຄັ້ງທີ່ບ່າວຈັນມາຖ່າຍຄລິບ. ກ່ອນອື່ນບ່າວຈັນກະຂໍກາບພໍ່ແມ່ພີ່ນ້ອງ ຝາກກົດໄລກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ບ່າວຈັນນຳແດ່ເດີທຸກຄົນ ເພາະວ່າໃຫ້ບ່າວຈັນໄດ້ມີກຳລັງແຮງໃຈທຳຄລິບຕໍ່ໄປອີກເນາະ. ໂດຍເປີດຄລິບອອກມາໃນມື້ນີ້ກະອອກມາທາງທົ່ງໄຮ່ທົ່ງນາພໍ່ແມ່ພີ່ນ້ອງ ກະມາຖ່າຍພາບບັນຍາກາດແບບສົດໆ ໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບຊົມກັນເນາະ. ໂດຍຕອນນີ້ກະອອກມາທາງນາບ້ານຫ້າງຢູ່ພີ່ນ້ອງ ຫຼືວ່ານາຂອງບ່າວຈັນກະຢູ່ທາງພຸ້ນເດີພີ່ນ້ອງ ຢູ່ທາງຕົ້ນໄມ້ເນາະ. ຕອນນີ້ກະນ້ອງໂຄນາກັບແມ່ເພິ່ນກະໄປກ່ອນພໍ່ແມ່ພີ່ນ້ອງ ຕອນນີ້ກະບ່າວຈັນກະຕາມມາທີຫຼັງພໍ່ແມ່ພີ່ນ້ອງເນາະ. ໂດຍກະຖ່າຍບັນຍາກາດໃຫ້ທາງພໍ່ແມ່ພີ່ນ້ອງເຮົາໄດ້ຕິດຕາມຮັບຊົມກັນເລີຍເນາະ. ໂດຍວ່າເຂົ້າງາມຄັກຫຼາຍເນາະ ແຕ່ພໍ່ແມ່ພີ່ນ້ອງເບິ່ງເດີພໍ່ແມ່ພີ່ນ້ອງ ເຂົ້າທີ່ສຸກແລ້ວກະມີເປັນຫຍ່ອມໆເນາະ. ພຸ້ນນະພໍ່ແມ່ພີ່ນ້ອງ ບັນຍາກາດກະທຳມະຊາດດີພໍ່ແມ່ພີ່ນ້ອງ ກະແບບສະຫຼົວໆໜ້ອຍໜຶ່ງເນາະ ທີ່ຄຶ້ມໆແດ່ ເພາະວ່າຕອນນີ້ກະເວລາ 16 ນາລິກາເຄິ່ງແລ້ວພີ່ນ້ອງ ຫຼືວ່າ 4 ໂມງເຄິ່ງເນາະ. ຖ້າພໍ່ແມ່ພີ່ນ້ອງທ່ານໃດເນາະ ສົນໃຈເນາະ ວ່າຢາກຈະເບິ່ງຄລິບ ຫຼືວ່າຢາກຈະເບິ່ງບັນຍາກາດທຳມະຊາດເນາະ ກະເບິ່ງທາງຊ່ອງພໍ່ນ້ອງໂຄນາ ຫຼືວ່າຊ່ອງບ່າວຈັນໄດ້ພໍ່ແມ່ພີ່ນ້ອງ ບ່າວຈັນລາຍການຮັກຂ້າມໂຂງເນາະ. ຕອນນີ້ກະບໍ່ໄດ້ໄປຫາທາງສາວເປີດໃຈພໍ່ແມ່ພີ່ນ້ອງ ເພາະວ່າຍັງຕິດທຸລະ ຕິດພາລະກິດຢູ່ຕອນນີ້ ພໍ່ແມ່ພີ່ນ້ອງ ກໍເລີຍບໍ່ມີເວລາໄປເນາະ. ກໍຖ້າທ່ານໃດເນາະ ສົນໃຈຢາກຈະຖ່າຍຄລິບ ຫຼືວ່າຢາກຈະເປີດໃຈເນາະ ກໍຕິດຕໍ່ມາໄດ້ເດີພໍ່ແມ່ພີ່ນ້ອງ ມາທາງຊ່ອງບ່າວຈັນລາຍການຮັກຂ້າມໂຂງໄດ້ພໍ່ແມ່ພີ່ນ້ອງເນາະ. ໂດຍກໍຕິດຕໍ່ເຂົ້າມາທາງລາຍ ທາງແອັດມິນກໍໄດ້ພໍ່ແມ່ພີ່ນ້ອງ. ກໍຍິນດີທີ່ຈະຕ້ອນຮັບຢູ່ຄືເກົ່າຫັ້ນແຫຼະພໍ່ແມ່ພີ່ນ້ອງເນາະ. ໂດຍກໍບໍ່ໄດ້ຄ່ອຍມີເວລາໄປຫາພໍ່ແມ່ພີ່ນ້ອງ ເພາະວ່າມີແຕ່ວຽກແຕ່ວຽກເນາະ ແຕ່ລະມື້ກໍບໍ່ໄດ້ຄ່ອຍຢູ່ເຮືອນເນາະ ກໍມີແຕ່ວຽກແຕ່ງານ ເພາະວ່າງານຫຼາຍພໍ່ແມ່ພີ່ນ້ອງເອີຍ. ກໍໄດ້ ມື້ນີ້ກໍອອກມານາ ກໍມາຫາຫຍັງພໍ່ແມ່ພີ່ນ້ອງ ມື້ນີ້ວ່າຊິຄິດວ່າຊິມາເກັບຖົ່ວພໍ່ແມ່ພີ່ນ້ອງ ເພາະວ່າໝາກຖົ່ວຢູ່ຄັນໜອງສະເນາະ ເພາະວ່າແມ່ນ້ອງໂຄນາເພິ່ນກໍປູກຢູ່ປະຈຳພໍ່ແມ່ພີ່ນ້ອງ ເພາະວ່າເບິດຫຼືບໍ່ກໍຍັງບໍ່ຮູ້ເນາະ. ແຕ່ວັນກ່ອນນະລົກຄັກພໍ່ແມ່ພີ່ນ້ອງ ໝາກຖົ່ວເນາະ ຫຼືວ່າເປັນຖົ່ວຜັກຍາວນີ້ແຫຼະພໍ່ແມ່ພີ່ນ້ອງເອີຍ ຖົ່ວທຳມະຊາດເນາະ. ພຸ້ນ ແມ່ນ້ອງໂຄນາໄປຮອດແລ້ວບໍ່ ນ້ອງໂຄນາກັບແມ່ເນາະ. ພໍ່ແມ່ພີ່ນ້ອງເອີຍ ເຂົ້າງາມຫຼາຍເນາະ ເຂົ້ານີ້ກຳລັງຊິສຸກເຫຼືອງຢູ່ພໍ່ແມ່ພີ່ນ້ອງ. ພຸ້ນນະ ໝາກຂາວຈົນພູນຢູ່ ໄຮ່ນີ້ກໍງາມພໍ່ແມ່ພີ່ນ້ອງ. ທີ່ຍ່າງໄປນີ້ກໍນາຂອງນ້າສາວເນາະພໍ່ແມ່ພີ່ນ້ອງເນາະ ກໍບໍ່ແມ່ນນາພໍ່ນ້ອງໂຄນາ ບໍ່ແມ່ນນາບ່າວຈັນດອກພໍ່ແມ່ພີ່ນ້ອງ. ທີ່ຍ່າງຜ່ານມານີ້ເນາະ ກໍນາຂອງນ້າສາວຂອງແມ່ນ້ອງນວນຈັນພໍ່ແມ່ພີ່ນ້ອງ ແມ່ນ້ອງນວນຈັນເນາະ. ທີ່ວ່ານ້ອງນວນຈັນນີ້ກໍເຄີຍອອກຄລິບໄປພໍ່ແມ່ພີ່ນ້ອງ ຫຼືວ່າແຕ່ປີກ່ອນເນາະ ກໍໄດ້ຖ່າຍຄລິບເປີດໃຈລົງໄປພໍ່ແມ່ພີ່ນ້ອງ. ຕອນນີ້ກໍເຈີຄວາມຮັກແລ້ວ ເຈີຄົນທີ່ຮັກແທ້ແລ້ວເນາະ ເພິ່ນກໍມີຄອບຄົວໄປແລ້ວພໍ່ແມ່ພີ່ນ້ອງ. ທຸກຄົນກໍຄືຊິຮູ້ຊື່ສຽງເພິ່ນຢູ່ດອກເນາະ ຊິຮູ້ໜ້າຕາເພິ່ນຢູ່ຖ້າເຫັນເນາະ. ພີ່ນ້ອງ ຄັກຫຼາຍພໍ່ແມ່ພີ່ນ້ອງ ແຖມມາຕັດຫຍ້າແຮງຍ່າງສະບາຍເລີຍເນາະ. ໂອ້ ເປັນອຶດຕືດຢູ່ ຄັກໆໆ. ຄັນນາຕັດນີ້ກໍຍ່າງງ່າຍເນາະ ເພາະວ່າຄັນໃຫຍ່ ຄັນນາໃຫຍ່ແລ້ວກໍມາຕັດຫຍ້ານີ້ແປນຄັກ ຄືຢູ່ໃນສວນສົ້ມພໍ່ແມ່ພີ່ນ້ອງ ຫຼືວ່າສວນສົ້ມກ້ຽງຢູ່ທີ່ປະເທດໄທເນາະ. ອັນນີ້ກໍເປັນປະເທດລາວພໍ່ແມ່ພີ່ນ້ອງ ຫຼືວ່າຄັນນາ ນາມັນຫ່າງເນາະ ຄັກຫຼາຍ. ພຸ້ນເຂົ້ານ້ອງໂຄນາກັບເຂົ້າບ່າວຈັນ ພໍ່ແມ່ພີ່ນ້ອງ ກໍຖືວ່າງາມປີນີ້ເນາະ ງາມກວ່າປີປົກກະຕິ ພໍ່ແມ່ພີ່ນ້ອງ ຫຼືວ່າ ງາມກວ່າປີແຕ່ເກົ່າເນາະ. ປີແຕ່ເກົ່ານີ້ບໍ່ຄ່ອຍງາມສ່ຳນີ້ເນາະ ເພາະວ່າງາມຍ້ອນຫຍັງ ເພາະວ່າປີນີ້ເອົາຂີ້ຝຸ່ນມາໃສ່ເດີ ເອົາປຸຍຊີວະພາບມາໃສ່ ບໍ່ໄດ້ໃຊ້ເຄມີເດີປີນີ້ ພໍ່ແມ່ພີ່ນ້ອງເນາະ. ກໍໃສ່ແຕ່ຂີ້ຝຸ່ນຂີ້ງົວເນາະ ບໍ່ໄດ້ໃສ່ເຄມີປີນີ້ເນາະ ເຂົ້າກໍເລີຍງາມແບບສົມບູນທຳມະຊາດເລີຍ ພໍ່ແມ່ພີ່ນ້ອງ. ນ້ອງຄົນໜ້າເພິ່ນແລ່ນມາແລ້ວ ພໍ່ແມ່ພີ່ນ້ອງ. ປາເຕີ ໂອ້ ນ້ອງໂຄນາ ມາແຕ່ດົນນະບໍ່ລູກ? ມາແຕ່ເຫິງບໍ່? ສະບາຍດີນ້ອງນາ. ໂອ້ ເກັ່ງໆເວີຍ ເຂົ້າງາມແທ້ລູກ ເຂົ້າງາມແທ້ນີ້ ເຂົ້າໃຜງາມແທ້ນີ້? ເຂົ້າໃຜ? ເຂົ້າເພິ່ນ ໃຜເພິ່ນນະ? ນີ້ ເຂົ້າກຳລັງອອກໝາກນີ້ ນາໃຜນີ້? ນາເພິ່ນ ນາເພິ່ນ. ອ້າວ ບໍ່ແມ່ນນານ້ອງບໍ່ລູກ? ບໍ່ແມ່ນນານ້ອງນາບໍ່ລະ? ໄປຊະ ຍ່າງໄປທາງພຸ້ນແຫຼະລູກລະ. ພໍ່ແມ່ພີ່ນ້ອງ ຖ່າຍບັນຍາກາດໃຫ້ເບິ່ງເດີ ພໍ່ແມ່ພີ່ນ້ອງ. ເຂົ້ານ້ອງໂຄນາອອກໝາກແລ້ວ ພໍ່ແມ່ພີ່ນ້ອງ ຫຼືວ່າອອກລວງເນາະ ພຸ້ນນະ. ໂອ້ໂຫ ງາມໆໆ ພໍ່ແມ່ພີ່ນ້ອງເອີຍ ຖ່າຍທຳໃຫ້ທາງພໍ່ແມ່ພີ່ນ້ອງ ທາງ FC ຂອງເຮົາຕິດຕາມຮັບຊົມເດີ ພໍ່ແມ່ພີ່ນ້ອງ. ເຂົ້າງາມຄັກເນາະ ເຂົ້ານີ້ກໍບໍ່ໄດ້ໃສ່ເຄມີ ພໍ່ແມ່ພີ່ນ້ອງ ໃສ່ແຕ່ຊີວະພາບລ້ວນໆເລີຍ ພໍ່ແມ່ພີ່ນ້ອງເນາະ. ເພາະວ່າບໍ່ມີເຄມີຫຍັງເລີຍເນາະ ໃສ່ແຕ່ຊີວະພາບ. ຊີວະພາບນີ້ຄືຂີ້ຝຸ່ນງົວ ຂີ້ຝຸ່ນຄວາຍ ຫຼືວ່າເປັນຂີ້ແກະ ພໍ່ແມ່ພີ່ນ້ອງ ພາກັນເອົາມາໃສ່ເນາະ ມັນກໍປັບປຸງດິນໃຫ້ດິນງາມ ພໍ່ແມ່ພີ່ນ້ອງເອີຍ. ນ້ອງ ສະບາຍດີນ້ອງນາ ສະບາຍດີ. ດີ. ໂອ້ ຍ່າງມາບໍ່ລູກ ຍ່າງມາບໍ່? ບໍ່ຮ້ອນແດດບໍ່ລະ? ບໍ່ມີ. ຫື? ບໍ່ມີ ບໍ່ຮ້ອນແດດ. ໂອ້ ໃສ່ເສື້ອກ້າມຄັກແທ້ເຮີ້ຍນະ ຄົນໜ້ານີ້. ບັກຫຼ້າເຂົ້າໂຮງຮຽນບໍ່ມື້ນີ້? ບໍ່ມີເສື້ອ. ບໍ່ມີເສື້ອ. ເອົາ ເສື້ອຍັງບໍ່ໄດ້ຊື້ບໍ່ລູກ? ບໍ່ ຍັງບໍ່ມີເສື້ອນຸ່ງບໍ່? ເດີນດີໆລູກຫຼ້າ ເດີນດີໆ. ໃຜເອົານະ? ໃຜເອົາຫຍັງ? ເອົາເສື້ອໂຕນະ. ເອົ້າ ຊ່າງເວົ້າແທ້ ຊ່າງເວົ້າວ່າເອົາເສື້ອແທ້. ເຂົາຊິເອົາໄປຫຍັງເສື້ອໂຕນະ? ໃຊ້ສະເຂົ້ານາໂຕນະນ້ອງນະ. ໄຮ່ໃດ? ເອີ ໄຮ່ນັ້ນ. ໂອ້ ນາໂຕໄຮ່ນັ້ນ. ອັນນີ້ເຂົ້າເພິ່ນ ເພິ່ນວ່າ ນາໂຕເອງແທ້ໆ ຫາວ່າເຂົ້າເພິ່ນ. ອອກແລ້ວ ພໍ່ແມ່ພີ່ນ້ອງ ອອກ ກຳລັງຊຸມເນາະ ແຕ່ມັນກໍສູ້ນາທົ່ງນັ້ນບໍ່ໄດ້ເນາະ ນ້ອງນາ. ນາທົ່ງນີ້ເຈົ້າວ່າສູ້ນາທົ່ງໃຫຍ່ໄດ້ບໍ່? ບໍ່ໄດ້ບໍ່? ໂອ້ ສູ້ບໍ່ໄດ້ເນາະ. ນ້ອງຄົນໜ້າເພິ່ນກໍເວົ້າໄດ້ ພໍ່ແມ່ພີ່ນ້ອງ ເວົ້າເປັນເນາະ. ເພິ່ນກໍຮູ້ວ່ານາໃດງາມ ພໍ່ແມ່ພີ່ນ້ອງ. ນານີ້ເພິ່ນວ່າມັນບໍ່ງາມ ເພິ່ນວ່າສູ້ນາທົ່ງໃຫຍ່ບໍ່ໄດ້ ພໍ່ແມ່ພີ່ນ້ອງ. ເພາະວ່າມັນບໍ່ຮູ້ວ່າເປັນຈັ່ງໃດເນາະ ເວລາອອກໝາກແລ້ວ ຄືຮູ້ສຶກວ່າຊິເຫຍໆ ໝາກກໍບໍ່ຄ່ອຍງາມປານໃດ ບໍ່ຄ່ອຍເຊາະໃສ່ປານໃດເນາະ. ພໍ່ແມ່ພີ່ນ້ອງເອີຍ ຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງເດີ ພໍ່ແມ່ພີ່ນ້ອງເນາະ. ອີກບໍ່ດົນ ພໍ່ແມ່ພີ່ນ້ອງ ໜ້າຊິອອກພັນສານີ້ໄດ້ກ່ຽວເນາະ. ຖ້າພໍ່ແມ່ພີ່ນ້ອງທ່ານໃດ FC ເນາະ ຢາກຈະມາທ່ຽວ ຫຼືວ່າຢາກຈະມາຊົມ ພໍ່ແມ່ພີ່ນ້ອງກໍມາໄດ້ເນາະ. ກໍຕອນນີ້ເຂົາກຳລັງກົ້ມ ຫຼືວ່າໂອກລວງ ກຳລັງກົ້ມກ້ຽງ ພໍ່ແມ່ພີ່ນ້ອງ ກຳລັງຊົມຢູ່ເນາະ. ໂອ້ຍ ລົມພັດວອຍໆ ພໍ່ແມ່ພີ່ນ້ອງ ຮອດເດືອນ 10 ກວ່າໆແລ້ວເນາະ ລົມພັດວອຍໆ ພໍ່ແມ່ພີ່ນ້ອງ. ມັນກໍເປັນຕາມບັນຍາກາດແບບທຳມະຊາດມັນ ຂອງບັນຍາກາດ ພໍ່ແມ່ພີ່ນ້ອງເອີຍ. ປາໜ້າຈະດິ້ນເຊວໆ ປີນີ້ປາກໍຫຼາຍ ພໍ່ແມ່ພີ່ນ້ອງ ປານຳໄຮ່ນາເນາະ ຫຼາຍຄັກປີນີ້. ກໍແຕ່ມານີ້ກໍໄດ້ຍິນສຽງປາບ້ອນຢູ່ຕະຫຼອດ ພໍ່ແມ່ພີ່ນ້ອງ ກໍແຕ່ມານີ້ເນາະ. ພີ່ນ້ອງເອີຍ ເຂົ້າອອກຄັກອີ່ຫຼີເນາະ. ໂອເຄ ໂອເຄ ພໍ່ແມ່ພີ່ນ້ອງ ກະຊິຈົບໄວ້ສ່ຳນີ້ກ່ອນເນາະ ພໍ່ແມ່ພີ່ນ້ອງເນາະ. ກໍຄ່ອຍເຈີກັນໃນຄລິບໜ້າເດີ ພໍ່ແມ່ພີ່ນ້ອງ. ເວົ້າຜິດພາດປະການໃດກໍຂໍໂທດຂໍອະໄພນຳ FC ຫຼາຍໆ ພໍ່ແມ່ພີ່ນ້ອງເອີຍເນາະ. ກະສຳລັບຄລິບນີ້ກະຊິຈົບໄວ້ສ່ຳນີ້ກ່ອນ ພໍ່ແມ່ພີ່ນ້ອງ ຄ່ອຍເຈີກັນໃນລອບໜ້າເນາະ ທີ່ມາຖ່າຍທຳບັນຍາກາດແຫ່ງ ຍາມແລງ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກະເວລາ 16 ນາລິກາກວ່າໆ ພໍ່ແມ່ພີ່ນ້ອງ ຫຼືວ່າ 40 ນາທີເນາະ ຫຼືວ່າ 4 ໂມງກວ່າໆ ພໍ່ແມ່ພີ່ນ້ອງເອີຍ. ໂດຍ ກະສຳລັບຄລິບນີ້ກະຊິຈົບໄວ້ກ່ອນ ພໍ່ແມ່ພີ່ນ້ອງ. ເຈົ້າ ສະບາຍດີ ສະບາຍດີ.